ເຮົານີ້ຄືແຮງງານລາວມາເຮັດງານຢູ່ໄທເນາະ, ເປົ້າໝາຍຂອງເຮົາກໍຄື 5 ເດືອນແລກໃຫ້ເກັບເງິນໄດ້ 100,000 ບາດ, ແຕ່ເຮົາທະລຸ 100,000 ຕັ້ງແຕ່ເດືອນທີ 4 ແລ້ວ. ກາບສະບາຍດີ ແລະ ກາບສະຫວັດດີພໍ່ແມ່ພີ່ນ້ອງທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເດີພີ່ນ້ອງເດີ. ຄລິບນີ້ກໍຈະມາເວົ້າກ່ຽວກັບສາວລາວ ຫຼືວ່າແຮງງານລາວທີ່ມາເຮັດງານໃນປະເທດໄທເນາະພີ່ນ້ອງ. ປາດໂທ້ ເຂົາເຈົ້າເຮັດໄດ້ຈັ່ງໃດເນາະພີ່ນ້ອງເນາະ, 4 ເດືອນໄດ້ເງິນ 100,000 ບາດເນາະພີ່ນ້ອງ. ປາດໂທ້ ເກັ່ງແຮງເນາະ, ແລະເງິນເດືອນເຂົາເຈົ້າກໍໜ້າຈະສູງເນາະພີ່ນ້ອງເນາະ, ຕົກເດືອນລະ 25,000 ຕໍ່ເດືອນເລີຍໄດ້ເກັບເນາະ, ຈຶ່ງໄດ້ 4 ເດືອນຈຶ່ງໄດ້ 100,000 ບາດເນາະພີ່ນ້ອງ. ປາດໂທ້ ເຂົາເຈົ້າຕັ້ງເປົ້າໝາຍໄວ້ວ່າ 5 ເດືອນໃຫ້ໄດ້ 100,000 ບາດ, ແຕ່ເຮັດພຽງ 4 ເດືອນໄດ້ 100,000 ບາດພີ່ນ້ອງ. ປາດໂທ້ເນາະ ເງິນເດືອນເຂົາເຈົ້າຄືຊິແພງເນາະພີ່ນ້ອງເນາະ, ສອງຄົນຜົວເມຍກໍເປັນໄປໄດ້ເລີຍເດີພີ່ນ້ອງເນາະ. ຖ້າເຈີບ່ອນທີ່ເງິນເດືອນສູງໆ ເອົ້າ ເມຍກໍຕົກຊະເດືອນລະ 12,000 ຜົວອາດຈະ 13,000 ຈັ່ງຊີ້ເນາະພີ່ນ້ອງເນາະ, 13,000 ຫຼືອາດຈະສອງຄົນຜົວເມຍຄົນລະ 12,500 ຈັ່ງຊີ້ຊະເນາະ, ກໍເປັນໄປໄດ້ເດ້ພີ່ນ້ອງ. ຫຼືວ່າສ່ວນຫຼາຍແຫຼະ ເງິນເດືອນຜົວຈະສູງກວ່າເງິນເດືອນເມຍເນາະ, ຖ້າເຮັດງານໂຮງງານເນາະພີ່ນ້ອງເນາະ. ແຕ່ກໍບໍ່ຮູ້ນະວ່າເຂົາເຈົ້າໄດ້ເງິນເດືອນເທົ່າໃດ, ແຕ່ວ່າເຂົາເຈົ້າຕັ້ງເປົ້າໄວ້ວ່າ 5 ເດືອນເນາະພີ່ນ້ອງ ໃຫ້ໄດ້ 100,000 ແຕ່ພຽງແຕ່ 4 ເດືອນກໍໄດ້ 100,000 ບາດແລ້ວເນາະພີ່ນ້ອງເນາະ. ໂອ້ໂຫເນາະພີ່ນ້ອງ, ບໍ່ຮູ້ວ່າເງິນເດືອນເຂົາເຈົ້າຕ້ອງຫຼາຍກວ່ານັ້ນແນ່ນອນເນາະພີ່ນ້ອງເນາະ. ຢ່າງເຊັ່ນອາດຈະ ຫຼືບາງທີເງິນເດືອນເຂົາເຈົ້າອາດຈະເທົ່າໃດກໍ ສອງຄົນຜົວເມຍອາດຈະ 20,000 30,000 ເນາະ, ອາດຈະ 30,000 ຊະເນາະ ຫຼື 25,000 ແຕ່ວ່າເຂົາເຈົ້າບໍ່ໄດ້ກິນຫຍັງເລີຍ ບໍ່ໄດ້ຊື້ຫຍັງເລີຍເນາະ ພາຍໃນ 4 ເດືອນ ຄືເກັບທຸກບາດທຸກສະຕາງເນາະ, ມັນໄດ້ແນ່ນອນເນາະພີ່ນ້ອງ. ແຕ່ຖ້າຊື້ໂນ່ນຊື້ນີ້ແດ່ ບໍ່ໄດ້ແນ່ນອນເນາະ. ແຕ່ຖ້າເຂົາເຈົ້າພາຍໃນ 4 ເດືອນ ແຕ່ເຂົາບໍ່ກິນຫຍັງເລີຍເນາະ, ເຂົາບໍ່ຊື້ຫຍັງເລີຍເນາະ, ໄດ້ແນ່ນອນເນາະ. ເງິນເດືອນຜົວ 12,500 ເນາະ, ເງິນເດືອນເມຍ 12,500 ເນາະ, ແລ້ວກໍລວມກັນກໍເປັນ 25,000 ເນາະພີ່ນ້ອງເນາະ. ພໍ 25,000 ບັດນີ້ກໍເກັບໝົດເລີຍເນາະ, 25,000 ແລ້ວກໍເກັບໝົດເລີຍ, ໄດ້ແນ່ນອນເນາະພີ່ນ້ອງເນາະ. 4 ເດືອນ 100,000 ບາດເນາະພີ່ນ້ອງ, ແຕ່ 5 ປີນີ້ປາ ຕົກປາເປັນ 1,500,000 ບາດເນາະພີ່ນ້ອງ. ມາເຮັດງານໃນປະເທດໄທພຽງ 5 ປີເນາະ ໄດ້ເງິນ 1,500,000 ບາດ. ກັບໄປບ້ານເຮົາກັນເນາະ, ໂອ້ໂຫ ຖ້າໄດ້ເງິນຂະໜາດນັ້ນກໍບໍ່ທຳມະດາແລ້ວເນາະ, ຕັ້ງຫຼັກໄດ້ເລີຍແຫຼະເນາະ, ຕັ້ງຫຼັກໄດ້ເລີຍ. ບໍ່ວ່າຈະເປັນເຮັດເຮືອນ ຊື້ລົດກໍໄດ້ເລີຍເນາະ, ຊື້ລົດກໍຈັກຊື້ລົດມືສອງເອົາຊະເນາະ, ເຮັດເຮືອນກໍສັກ 500,000 ຈັ່ງຊີ້. ໂອ້ໂຫເນາະພີ່ນ້ອງເນາະ, ຖານະນີ້ກໍຄືຈາກທຳມະດານີ້ກໍດີດຂຶ້ນເລີຍເຈົ້າເນາະ, ເຮືອນນີ້ກໍ ຫ້ວຍ ເອົາສັກ 700,000-800,000 ນີ້ກໍງາມເຕີບແລ້ວໄດ໋ ຢູ່ປະເທດລາວເນາະພີ່ນ້ອງເນາະ, ຫຼູຫຼາໝາເຫົ່າແລ້ວໄດ໋ເນາະ. ຄັບ ຖ້າເຮັດຫຼັກລ້ານນີ້ກໍ ຫ້ວຍ ແຮງງາມຂຶ້ນໄປອີກເນາະ. ອັນນີ້ກໍຄືທຳທີ່ ອັນນີ້ເທົ່າທີ່ແບບວ່າວິເຄາະເນາະພີ່ນ້ອງ, ວິເຄາະແບບວ່າເຂົາເຈົ້າອາດຈະເຮັດຫຼາຍກວ່ານັ້ນ. ເອົ້າ ອັນນີ້ຂ້ອຍວິເຄາະ ຖ້າເຮັດງານ 5 ປີຫັ້ນນະ, ຖ້າ 4 ເດືອນນີ້ໄດ້ 100,000 ບາດ, ແຕ່ຖ້າເຮັດ 5 ປີເນາະ ໃຊ້ເວລາ 5 ປີເນາະ ຫຼືວ່າໃຊ້ເວລາອີກ 10 ປີເນາະ, ຫ້ວຍ ກໍຈະໄດ້ 3 ລ້ານບາດເລີຍເນາະພີ່ນ້ອງເນາະ. 3 ລ້ານບາດນີ້ກໍສະບາຍເລີຍແຫຼະ ຢູ່ປະເທດລາວເນາະ, ສະບາຍເລີຍແຫຼະ. ກໍສະບາຍລະດັບໜຶ່ງເນາະພີ່ນ້ອງ, ບໍ່ເຖິງກັບສະບາຍຂະໜາດນັ້ນເນາະພີ່ນ້ອງ, ແຕ່ກໍສຳບາຍເນາະພີ່ນ້ອງເນາະ. ບໍ່ຮູ້ວ່າຊິວ່າຈັ່ງໃດເນາະພີ່ນ້ອງເນາະ, ແບບວ່າຖ້າມີເງິນ 3 ລ້ານບາດເນາະພີ່ນ້ອງ, ເຮັດງານ 10 ປີນີ້ ສຳລັບຂ້ອຍໂອເຄແລ້ວນະພີ່ນ້ອງ. 10 ປີນີ້ເນາະ ຂ້ອຍຍອມລຳບາກເລີຍ 10 ປີເນາະ ເພື່ອຈະເອົາເງິນກ້ອນໜຶ່ງມາເນາະ, ເອົາເງິນກ້ອນມາແລ້ວກໍອາດຈະໄປເຮັດເຮືອນເນາະພີ່ນ້ອງເນາະ, ຊື້ດິນແຄມທາງ ໄປເຮັດເຮືອນ ແລ້ວກໍອາດຈະເຮັດຮ້ານຄ້າເນາະ, ເຮັດຮ້ານຄ້າເອົາໄວ້ຂາຍຂອງ ແບບວ່າຕອນເຮົາບໍ່ໄດ້ໄປເຮັດວຽກ ບໍ່ໄດ້ໄປໃສນະພີ່ນ້ອງ, ດີກວ່າເຮົາປະລະເລີຍເນາະ. ເຮົາອາດຈະຂາຍຂອງ ຫຼືມີປະສົບການເຮັດອີ່ຫຍັງກໍເຮັດອັນນັ້ນເນາະພີ່ນ້ອງ, ເຮັດຮ້ານອາຫານນ້ອຍໆນະພີ່ນ້ອງເນາະ, ກໍຄືແບບວ່າເຮັດຮ້ານຂາຍຂອງຊຳອີ່ຫຍັງຢູ່ປະເທດລາວເນາະ, ຮ້ານອາຫານກໍໜ້າຈະໄປໄດ້ ໜ້າຈະໄປໄດ້ເນາະພີ່ນ້ອງ, ແຕ່ກໍບໍ່ໄດ້ຟັນທົງວ່າຕ້ອງໄປໄດ້ເນາະ, ອາດຈະໄປໄດ້ ຫຼືອາດຈະບໍ່ໄດ້ ໄປບໍ່ໄດ້ເນາະພີ່ນ້ອງ. ແຕ່ຢູ່ປະເທດລາວເຮົາກໍຖາມວ່າມີຮ້ານອາຫານຫຼາຍບໍ່? ກໍຫຼາຍຢູ່ເນາະ, ແຕ່ຖ້າເປີດຫຼາຍກໍມັນກໍຍິ່ງດີເນາະ. ອັນນີ້ກໍຄືເທົ່າທີ່ວິເຄາະເບິ່ງເນາະ, ຕາມທີ່ຄວາມຄິດຂອງຂ້ອຍເນາະພີ່ນ້ອງນະ, ອາດຈະໄປໄດ້ ແຕ່ອາດຈະໄປບໍ່ໄດ້ຄືກັນເນາະ. ເປີດຮ້ານຄ້າໜ້າຈະຢູ່ລອດນະ, ຫຼາຍໆຄົນເຂົາເຈົ້າກໍເປີດຮ້ານຄ້ານະ, ຕາມຊົນນະບົດກໍເປີດຮ້ານຄ້າກໍໄດ້ຄືກັນເນາະ. ແຕ່ສ່ວນຫຼາຍກໍຈະເຫັນແຖວບ້ານຂ້ອຍນະ ແບບວ່າສະໄໝກ່ອນເນາະ ຮ້ານຄ້າບໍ່ກີ່ຮ້ານເອງ ຮ້ານດຽວເນາະ, ປັດຈຸບັນນີ້ມີຫຼາຍຮ້ານແຮງເນາະ, ຄົນນັ້ນກໍມີຮ້ານ ຄົນນີ້ກໍມີຮ້ານເນາະ. ບາງຄົນແຖວຊົນນະບົດນີ້ແຮງກະເຕັກເນາະ, ແບບວ່າເຂົາເຈົ້າ ອີ່ຫຍັງ ມີຮ້ານຄ້າແບບວ່າບໍ່ຕ້ອງໃຊ້ທຶນຫຼາຍເນາະ ໃຊ້ທຶນ ໂອ້ຍ ຫຼັກແສນບາດນີ້ກໍໜ້າຈະເຮັດທຶນໄດ້ແລ້ວເນາະ. ແຕ່ຖ້າຢູ່ໃນເມືອງກໍອາດຈະແພງແດ່ເນາະ ເພາະວ່າມັນຕ້ອງເຮັດຮ້ານແບບວ່າອັນນັ້ນດີໆໜ້ອຍເນາະ. ແຕ່ຖ້າເປັນຕາມບ້ານນອກບ້ານນາເນາະ ກໍເຮັດແບບທຳມະດາທົ່ວໄປກໍໄດ້ເລີຍເນາະ ພີ່ນ້ອງເນາະ. ໂອ້ໂຫ ບັດນີ້ເຮົາມາເວົ້າກໍ ເຂົາເຈົ້າເຮັດຈັ່ງໃດຄືວ່າໄດ້ຫຼາຍນີ້ເນາະ 4 ເດືອນໄດ້ 100,000 ບາດ ໂອ້ໂຫ ເງິນເດືອນຫຼາຍແຮງເນາະ ອາດຈະເງິນເດືອນ 3-4 ໝື່ນ ບໍ່ຮູ້ຈັກເນາະ ສອງຄົນຜົວເມຍເນາະ. ເຂົາເຈົ້າບໍ່ຮູ້ ເຂົາເຈົ້າເຮັດງານໂຮງງານອີ່ຫຍັງເນາະ ເຮັດງານບ້ານບໍ່ ເຫັນວ່າໃສ່ຊຸດແມ່ບ້ານຢູ່ເນາະ. ໂອ້ໂຫ ເນາະ ໄດ້ເງິນຫຼາຍດີເນາະ ຍອມຮັບເລີຍວ່າຄົນລາວບາງຄົນກໍໄດ້ເງິນຫຼາຍເນາະ ບາງຄົນກໍໄດ້ເງິນໜ້ອຍເນາະ. ກໍບໍ່ຮູ້ນະ ບາງຄົນນີ້ເນາະ ຖ້າແບບວ່າເຂົາເຈົ້າເຮັດງານແມ່ບ້ານອີ່ຫຍັງກໍເງິນເດືອນເຂົາເຈົ້າແພງເດ້ ບາງຄົນໄດ້ 17,000 18,000 ບາງຄົນໄດ້ 20,000 ກວ່າກໍມີເນາະ ຜູ້ແບບວ່າລ້ຽງຄົນເຖົ້າຄົນແກ່ ຫຼືວ່າລ້ຽງຄົນພິກົງພິການຫັ້ນນະ ໄດ້ເງິນເດືອນຫຼາຍເດ້. ເທົ່າທີ່ເຄີຍໄດ້ຍິນມາ ເຄີຍຟັງມາເນາະ ແບບວ່າໝູ່ຄູ່ທີ່ເຂົາເລົ່າໃຫ້ຟັງເນາະ ແບບວ່າເຮັດງານລ້ຽງຄົນເຖົ້າຄົນແກ່ ຖ້າອົດໄດ້ກໍຈະໄດ້ເງິນເດືອນທີ່ສູງເນາະ ແບບດູເບິ່ງຄົນສະຫຼົງຄົນຊະລາອີ່ຫຍັງຫັ້ນນະ ກໍໄດ້ເງິນເດືອນສູງຄືກັນເນາະ. ແຕ່ຖ້າແບບວ່າເຮັດກັບບໍລິສັດດັງໆອີ່ຫຍັງເນາະ ຫຼາຍໆຄົນກໍອາດຈະໄດ້ເງິນເດືອນສູງຢູ່ແລ້ວເນາະ ອີ່ຫຼີເດ້. ຂ້ອຍເຫັນ ໂອ້ໂຫ ຄົນລາວເຮົາກໍ ມັນກໍມີເນາະພີ່ນ້ອງເນາະ ບໍ່ຈຳເປັນຕ້ອງວ່າ ບາງຄົນກໍໄປເກົາຫຼີກໍດີຄືກັນເນາະພີ່ນ້ອງເນາະ ບາງຄົນກໍໄດ້ 300 ລ້ານ 400 ລ້ານເນາະ ພາຍໃນບໍ່ກີ່ເດືອນບໍ່ກີ່ປີຫັ້ນນະ ທີ່ເຫັນແບບວ່າເຂົາເຈົ້າອັດຄລິບເນາະ. ແຕ່ຢູ່ປະເທດໄທນີ້ ຫ້ວຍ 100,000 ບາດນີ້ກໍປະມານເທົ່າໃດ ກໍ 60 ປາຍລ້ານແລ້ວເນາະ ຕໍ່ 4 ເດືອນເນາະ 60 ປາຍລ້ານເນາະ ຖ້າ 8 ເດືອນກໍປະມານ 100 ກວ່າລ້ານເນາະ 120 130 ປະມານນີ້ວ່າ 30 ກວ່າລ້ານເນາະ 130 ກວ່າລ້ານກີບພຸ້ນແຫຼະ. ຖ້າເຮົາໄລ່ແບບວ່າອັນນັ້ນເນາະ ເລດເງິນອັນນີ້ກໍ 600,000 ກວ່າເນາະ ຕໍ່ 1,000 ບາດນະ. ເພາະສະນັ້ນແລ້ວເນາະ ໂອ້ໂຫເນາະ ອີກບໍ່ດົນລວຍແນ່ນອນ ສອງຄົນຜົວເມຍນີ້ເນາະ ກໍຄືແບບວ່າເຂົາເຈົ້າໄດ້ເງິນເດືອນຫຼາຍນະ. ໂອ້ຍ ຂໍອະໄພນຳພີ່ນ້ອງ ອັນນັ້ນກໍກົດໄຫຼຍ້ອນຂຶ້ນລະ ແບບວ່າເຂົາເຈົ້າຈະໄດ້ເງິນເດືອນຫຼາຍແບບນີ້ເນາະ ອີກບໍ່ດົນກໍຄືໄດ້ເຮືອນໄດ້ລົດແນ່ນອນ ກັບໄປຢູ່ປະເທດລາວເນາະພີ່ນ້ອງເນາະ ເປັນຄອບຄົວທີ່ລວຍຂຶ້ນມາເລີຍເດ້. ຖ້າຢູ່ປະເທດລາວເຮົາເນາະ ມີເຮືອນມີລົດນີ້ ຫ້ວຍ ລວຍເຕີບເດ້ ລວຍກວ່າປົກກະຕິເນາະ. ໂອເຄເນາະພີ່ນ້ອງເນາະ ຫຼາຍໆຄົນກໍຍັງເຮັດບໍ່ໄດ້ເດ້ ແບບວ່າ 4 ເດືອນນີ້ໄດ້ 100,000 ບາດ ບາງຄົນນີ້ເນາະ ເປັນປີ 2 ປີກໍຍັງບໍ່ໄດ້ເດ້ເນາະພີ່ນ້ອງເນາະ. ກໍຄືເຮົາໄປເບິ່ງຄອມເມັນຄົນລາວເຮົາເນາະ ທີ່ແບບວ່າ ໂອ້ໂຫ ບາງຄົນເຂົາກໍບອກວ່າ ໂອ້ໂຫ ແບບນີ້ຕ້ອງລວຍເນາະ ແບບນີ້ຕ້ອງໄດ້ຫຼາຍແນ່ນອນເນາະ ຕ້ອງເງິນເດືອນນີ້ ໂອ້ໂຫ ເຂົາກໍບອກວ່າ ຜູ້ນັ້ນຜູ້ນີ້ກໍອອກມາຄອມເມັນກັນເນາະ ຖະຫຼົ່ມທະລາຍ ແລ້ວບອກວ່າ ໂອ້ໂຫ ຄົນນັ້ນກໍບອກວ່າ ຂ້ອຍນີ້ຈັກເທົ່າໃດປີຍັງບໍ່ໄດ້ເລີຍວ່າ ບາງຄົນນີ້ເນາະ 4-5 ປີຍັງບໍ່ໄດ້ 100,000 ບາດເລີຍເນາະ. ໂອ້ໂຫ ເນາະພີ່ນ້ອງເນາະ ກໍຄືຄອມເມັນຄົນລາວນີ້ບອກວ່າ ແບບວ່າອີ່ຫຍັງກໍ ບາງຄົນກໍບໍ່ໄດ້ຫັ້ນນະພີ່ນ້ອງ ບາງຄົນກໍໄດ້ເນາະ ກໍປະມານນີ້ເນາະ. ສ່ວນຫຼາຍແລ້ວກໍຍາກນະທີ່ຈະໄດ້ 4 ເດືອນ 100,000 ບາດນີ້ ຍາກແຮງເນາະ ແບບວ່າຖ້າບໍ່ເຈີເງິນເດືອນຫຼາຍໆນີ້ບໍ່ໄດ້ເນາະ ເພາະວ່າຄ່າໃຊ້ຈ່າຍບາງຄົນກໍມີຫຼາຍ ບາງຄົນກໍມີໜ້ອຍເນາະພີ່ນ້ອງເນາະ ແລ້ວແຕ່ ບາງຄົນກໍແທບຈະບໍ່ມີຄ່າໃຊ້ຈ່າຍຫຍັງເລີຍເນາະ ບາງຄົນກໍບໍ່ໄດ້ໂອນເມືອບ້ານ ບາງຄົນກໍທຳງານທຸກເດືອນຕ້ອງສົ່ງເມືອບ້ານເນາະ ຕ້ອງສົ່ງໃຫ້ພໍ່ໃຫ້ແມ່ທຸກໆເດືອນເນາະ ແທບຈະບໍ່ມີເງິນເກັບເລີຍ ບາງຄົນກໍເຂົ້າໃຈເນາະພີ່ນ້ອງ ແຕ່ບາງຄົນກໍບໍ່ໄດ້ສົ່ງໃຫ້ພໍ່ແມ່ເລີຍເນາະ ບໍ່ໄດ້ສົ່ງໃຫ້ຄອບຄົວເລີຍ ເກັບຢ່າງດຽວເນາະ ມັນກໍໄດ້ເນາະພີ່ນ້ອງເນາະ. ອັນນີ້ກໍຄືເກັບ ແລ້ວກໍ ແລ້ວບໍ່ກິນບໍ່ຢູ່ອີກບໍ່ເນາະ ບາງຄົນກໍຖາມວ່າ ຕ້ອງເກັບເງິນຢ່າງດຽວເລີຍບໍ່ ບໍ່ໄດ້ກິນ ບໍ່ໄດ້ຊື້ຢູ່ຊື້ກິນເລີຍບໍ່ເນາະ. ອັນນີ້ກໍຄືຄົນຖາມຫຼາຍ ແຕ່ເຂົາເຈົ້າກໍຕັ້ງຂໍ້ສົງໄສຄືກັນວ່າ ເງິນເດືອນເຂົາຕ້ອງຫຼາຍແນ່ນອນເນາະ ຊື້ກິນຕ່າງຫາກ ເກັບຕ່າງຫາກ ອີ່ຫຍັງປະມານນີ້ຫັ້ນນະ. ເຂົາອາດຈະ ເດືອນໜຶ່ງເຂົາອາດຈະເກັບໄວ້ຊື້ກິນເນາະ ອີກ 4 ເດືອນເຂົາອາດຈະເກັບເຕັມເລີຍກໍເປັນໄປໄດ້ເນາະ ແລ້ວເຂົາກໍໄດ້ຫຼາຍແບບຊີ້ເນາະພີ່ນ້ອງ. ໂອເຄເນາະພີ່ນ້ອງເນາະ ກາບຂອບຄຸນຂອບໃຈທຸກໆຄົນທີ່ເຂົ້າມາເບິ່ງຄລິບຂ້ອຍເນາະພີ່ນ້ອງ ແຕ່ຕົ້ນຈົນຈົບເນາະພີ່ນ້ອງ. ຂອບຄຸນຂອບໃຈຫຼາຍໆພີ່ນ້ອງ ບາຍບາຍ.